ล่าสุดสาวเขมรออกมาเผาเงินไทยนะครับ นี่ครับ แบงค์พันสามใบ เขาบอกว่ามีเท่าไหร่จะเผาให้หมด จะไม่เก็บเงินไทยไว้อีกแล้ว จะเลิกใช้เงินไทยอีก ໂອ້ໂຫ ເງິນໄທມີມູນລະຄ່າສູງເດີ້ເນາະ, ສູງກວ່າເງິນຂະເໝນ, ສູງກວ່າເງິນກີບ, ສູງກວ່າຫຼາຍໆເງິນເນາະທຸກຄົນ. ໄປເຜົາເຮັດຫຍັງ? ເຜົາແລ້ວເຈົ້າໄດ້ຫຍັງ? ໄດ້ຫຍັງ? ສະຕິເນາະ. ປາດເນາະ ເຜົາເຮັດຫຍັງ? ຫຼາຍຄົນຢາກໄດ້ໃດ໋, ຫຼາຍປະເທດຢາກໄດ້ໃດ໋ເນາະ. ເຈົ້າບໍ່ຢາກໄດ້ ແຕ່ຫຼາຍປະເທດນະຢາກໄດ້ ເພາະວ່າເງິນໄທນະມີຄ່າ ມີມູນລະຄ່າທີ່ສູງເນາະ. ຫຼືວ່າເຈົ້າຢາກເຜົາກໍເຜົາໄປໂລດເນາະ, ມີເທົ່າໃດກໍເຜົາໄປໂລດເນາະ, ໄປແລກໄປປ່ຽນມາເຜົາເນາະ. ເພາະນັ້ນຄືຊັບສິນຂອງເຈົ້າເອງເນາະ. ຄົນໄທເພິ່ນຊິເດືອດຮ້ອນຫຍັງເນາະ? ກ່ອນເຈົ້າຈະໄດ້ເງິນບາດໄທມາຈັບຢູ່ຫັ້ນຫັ້ນນະ, ເຈົ້າກໍຕ້ອງໄດ້ເອົາເງິນຂອງເຈົ້ານະໄປແລກເອົາ ໄປຊື້ເອົາເນາະ. ຫຼືວ່າບໍ່ແນ່ໃຈເດ້ ບາງທີເປັນເງິນປອມແລ້ວມາເຜົາເປັນສ້າງກະແສຈັ່ງຊີ້ເນາະ, ເຮົາກໍບໍ່ຮູ້ຄືກັນເນາະ ອັນນີ້ເນາະ. ເພື່ອອີ່ຫຍັງເນາະ? ເພາະວ່າຄົນເຮົາເນາະ ບໍ່ວ່າຈະປະເທດໃດກໍຕາມນະ ຖ້າເຜົາເງິນເຜົາອັນນີ້ນະ ມັນຈະບໍ່ມີວັນຈະເລີນນະທຸກຄົນເນາະ. ມີຄວາມເຊື່ອບໍ່ທຸກຄົນ? ມັນກໍເປັນຄວາມເຊື່ອເນາະ. ເຜົາແບບເຜົາຖິ້ມ ເຜົາແບບບໍ່ເຫັນຄຸນຄ່າຈັ່ງຊີ້ນະ. ເງິນນະມັນເປັນກະດາດ ມັນບໍ່ໄດ້ມີຊີວິດເນາະ, ແຕ່ວ່າມັນມີມູນຄ່າ ມັນມີຄຸນຄ່າ. ທຸກຄົນທົ່ວໂລກຕ້ອງການ. ເພາະວ່າຫຍັງທຸກຄົນ? ທຸກມື້ນີ້ເນາະ ທີ່ທຸກຄົນເຮັດວຽກຫັ້ນນະ ເພື່ອຫຍັງ? ກໍເພື່ອເງິນ, ເພື່ອຫາເງິນມາລ້ຽງຊີບ, ມາຈຸນເຈືອຄອບຄົວເນາະ, ມາຊື້ຢາປິ່ນປົວ, ຊື້ອາຫານການກິນໃຫ້ຕົວເອງໄດ້ກິນ, ໃຫ້ຄອບຄົວໄດ້ກິນເນາະ. ຖ້າເຈົ້າມີພຶດຕິກຳແບບນີ້ເນາະ ກໍໝາຍຄວາມວ່າເຈົ້າກະບໍ່ໄດ້ຮັກຕົວເອງ, ບໍ່ໄດ້ຮັກຄອບຄົວເນາະ, ບໍ່ໄດ້ຢາກຢູ່ໃນໂລກນີ້ແລ້ວ. ເພາະວ່າຫຍັງ? ເພາະວ່າທຳລາຍຊັບສິນເດເນາະ, ເພາະວ່າຊັບສິນເງິນນີ້ມັນສາມາດໄປຊື້ອາຫານມາໃຫ້ເຈົ້າໄດ້ກິນອີ່ມເນາະ, ມາບຳລຸງຮ່າງກາຍຂອງເຈົ້າເອງໄດ້ເນາະ. ເຈົ້າຄິດວ່າເຈົ້າເຜົາແບບນີ້ແລ້ວ ຄົນໄທຊິສະທົບສະເທືອນບໍ່? ບໍ່ໄດ້ສະທົບສະເທືອນໃດ. ມັນຍິ່ງສໍ່ໃຫ້ເຫັນວ່າພຶດຕິກຳຂອງເຈົ້າເປັນແນວໃດເນາະ. ຊຶ່ງພຶດຕິກຳແບບນີ້ບໍ່ໜ້າເອົາເປັນແບບຢ່າງເດີ້, ນ້ອງໆຢ່າເອົາເປັນແບບຢ່າງເດີ້ເນາະ, ບໍ່ໜ້າຮັກ. ແລ້ວກໍຊິວ່າຈັ່ງໃດ? ຄືມັນບໍ່ເໝາະສົມຫັ້ນນະ, ບໍ່ວ່າຈະເງິນປະເທດໃດກໍຕາມໃນໂລກໃບນີ້ເນາະ, ມັນມີຄຸນຄ່າໃນຕົວຂອງມັນ. ຖ້າເຈົ້າບໍ່ຢາກໄດ້ ເຈົ້າເຮັດບຸນເຮັດທານ ເຈົ້າກໍຍັງຊິດີກວ່ານີ້. ອັນນີ້ມາເຜົາຫຼິ້ນເຜົາຖິ້ມ ເຜົາໂຊເອົາຄວາມສະໃຈ ແບບນີ້ຫັ້ນນະ ມັນບໍ່ເກີດປະໂຫຍດດອກ. ເພິ່ນບໍ່ໄດ້ຊິມາຊີຣຽສ ຫຼືວ່າຊິມາແບບວ່າ ອຸ້ຍ ເສຍໃຈ ອັນສາວຂະເໝນເຜົາເງິນບາດເຮົາ ຈັ່ງຊີ້ນະ, ມັນບໍ່ມີເນາະ. ເຈົ້າກໍເອົາເງິນເຈົ້າມາແລກມາຊື້ເອົາຫັ້ນແຫຼະ, ຊັບສິນຂອງເຈົ້າມາຊື້ເອົາຫັ້ນແຫຼະ ກ່ອນເຈົ້າຈະໄດ້ມາຫັ້ນນະ. ກໍຄ້າຍໆຄືກັບເຜົາສິນຄ້າໄທຫັ້ນນະເນາະທຸກຄົນ. ຄິດເບິ່ງແໝ ໄປຊື້ສິນຄ້າຂອງໄທມາແລ້ວມາເຜົາ, ໂອ້ຍ ເຜົາໂລດ, ເຜົາເປັນຮ້ອຍເປັນລ້ານກໍຍິ່ງດີ. ເພາະວ່າຫຍັງ? ເພາະວ່າເຈົ້າກໍໃຊ້ເງິນໄປຊື້ສິນຄ້າຂອງປະເທດໄທ, ເພາະວ່າເພິ່ນບໍ່ໄດ້ໃຫ້ເຈົ້າຟຣີໆໃດ໋ ມາເຜົາຫັ້ນນະ. ເພິ່ນບໍ່ໄດ້ເອົາໃຫ້ຟຣີໆ ໄປເຜົາເດີ້ ໄປຈູດຖິ້ມເດີ້, ບໍ່ມີ. ເຈົ້າຕ້ອງໄດ້ຈົກເງິນຕົວເອງນີ້ຊື້, ຊຶ່ງເງິນທີ່ເຈົ້າຊື້ນັ້ນ ເຈົ້າກໍຫາມາດ້ວຍຄວາມຍາກລຳບາກ ກ່ອນຈະໄດ້ເງິນມາຫັ້ນນະ. ມັນບໍ່ແມ່ນງ່າຍເນາະ ກ່ອນຊິມີເງິນມາຊື້ສິນຄ້າ ແລ້ວໄປເຜົາໄປຈູດແບບນັ້ນອີກ. ຄິດວ່າດີບໍ່ທຸກຄົນເນາະ? ອາຫານການກິນ ໄປຈູດໄປເຜົາຖິ້ມແບບນັ້ນນະ. ບອກວ່າແບນສິນຄ້າໄທ ແຕ່ວ່າໃນປະເທດເນາະ ກໍຍັງມີສິນຄ້າໄທຢູ່ເດ້, ຍອມຮັບແດ່ເນາະ. ອັນນີ້ເວົ້າໄປຕາມຄວາມຈິງເດີ້ເນາະ. ເພາະວ່າມີຄລິບໜຶ່ງທີ່ສາວອນຣີແອັກຊັນເນາະ ກໍເຄີຍເຫັນອັນບອຍຂະເໝນເນາະ ເພິ່ນໄປ ຖ່າຍຄລິບໃນຮ້ານເນາະ ຫຼືວ່າໃນຕູ້ທີ່ວ່າຂາຍນ້ຳຫັ້ນນະ ເພິ່ນບອກວ່າມາເບິ່ງສິນຄ້າໄທ ຈະມີບໍ່? ແຕ່ໜ້າແຕກ ເພາະວ່າມີສິນຄ້າໄທຢູ່ໃນນັ້ນ. ເປັນຈັ່ງໃດລະ? ນີ້ກໍຄືຄວາມຈິງເດ້ເນາະ. ຈະບອກວ່າເຈົ້າແບນສິນຄ້າໄທ ແຕ່ສິນຄ້າໄທກໍຍັງມີຂາຍຢູ່ໃນປະເທດຂອງເຈົ້າ. ເພາະຫຍັງ? ເພາະເຈົ້າຂາດສິນຄ້າໄທບໍ່ໄດ້, ເຈົ້າເຄີຍກິນມາຕັ້ງແຕ່ນ້ອຍເນາະ, ຂາດບໍ່ໄດ້ຢູ່ແລ້ວ. ແລ້ວບັດນີ້ກະ ມັນກະຄ້າຍໆຄືກັນກັບເຈົ້າຊື້ສິນຄ້າມາເຜົາ, ຊຶ່ງຊື້ກະເອົາເງິນຕົວເອງຊື້, ບໍ່ໄດ້ມາລ້າໆ, ບໍ່ໄດ້ມາຟຣີໆເດີ້ ສິນຄ້າໄທນະ. ແລະເງິນ ຖ້າສົມມຸດເງິນນີ້ເປັນເງິນແທ້ເນາະ ກໍຈັ່ງໃດລະທຸກຄົນ? ເງິນນີ້ໄດ້ມາລ້າໆບໍ່? ໄດ້ມາຟຣີໆບໍ່ເນາະ? ຫຼືວ່າເຮັດອີ່ຫຍັງທີ່ມັນຜິດບໍ່ ຈຶ່ງໄດ້ມາເຜົາແບບນີ້ ງ່າຍໆແບບນີ້? ເຊື່ອວ່າກ່ອນຈະໄດ້ເງິນມາຫັ້ນນະ ມັນກໍຕ້ອງໄດ້ເຮັດວຽກແລກເງິນ ກ່ອນຈະໄດ້ເງິນມາເນາະ. ແລະກ່ອນເຈົ້າຊິໄດ້ເງິນບາດໄທມາຈູດມາເຜົາຢູ່ຫັ້ນ ເຈົ້າກໍໄດ້ຊື້ເພິ່ນນະ. ເອີ ໂອ້ຍ ມຸກເດີມໆ ມຸກເກົ່າໆເນາະ ຊຶ່ງມັນບໍ່ໄດ້ສະທົບສະທ້ານສະເທືອນຫຍັງກັບຄົນໄທເລີຍ. ເຮັດໄປກະຖິ້ມໄປລ້າໆ ເສຍໄປລ້າໆ. ມັນສື່ໃຫ້ເຮົາເຫັນວ່າ ໂອ້ ພຶດຕິກຳຂອງຄົນນີ້ ບຸກຄົນນີ້ເປັນແບບນີ້ເນາະ. ໃຫ້ເຮົາໄດ້ຮູ້ວ່າຄົນປະເທດນີ້ເປັນແນວນີ້ ຄົນປະເທດນີ້ເປັນແນວນີ້ ແບບນີ້ຫັ້ນນະທຸກຄົນເນາະ. ຫຼືວ່າທຸກຄົນມີຄວາມຄິດເຫັນແນວໃດເນາະ ກັບການເຜົາເງິນ ຈູດເງິນຖິ້ມແບບນີ້ນະ? ສຳລັບສາວອນແລ້ວແບບບໍ່ເຫັນດ້ວຍ ແລ້ວກໍບໍ່ສະໜັບສະໜູນພຶດຕິກຳແບບວ່າບໍ່ໜ້າຮັກ ບໍ່ໜ້າເອົາເປັນແບບຢ່າງເນາະທຸກຄົນ ນັ້ນເອງ. ກໍເບິ່ງແລ້ວກະພິຈາລະນາໄປນຳກັນຫັ້ນແຫຼະທຸກຄົນເນາະ. ສຳລັບສາວອນກໍເອືອມເນາະ ກັບພຶດຕິກຳແບບນີ້ ຕາມຄລິບເລີຍທຸກຄົນເນາະ. ສາວອນກໍຂໍອະນຸຍາດເວົ້າໄປຕາມຄວາມເປັນຈິງ ເວົ້າຕາມສິ່ງທີ່ຕາເຮົາເຫັນເນາະ ຂໍເຜີຍແຜ່ໃຫ້ທຸກຄົນໄດ້ເບິ່ງໄດ້ຮູ້ນຳກັນຫັ້ນແຫຼະ. ສຳລັບຄລິບນີ້ເນາະ ສາວອນກໍຈະຂໍອະນຸຍາດເນາະ ຈົບຄລິບແຕ່ພຽງເທົ່ານີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ສາວອນແດ່ເດີ້. ສຳລັບໃຜທີ່ວ່າໃຈດີມີນ້ຳໃຈ ຢາກຊັບພອດສາວອນ ຢາກໃຫ້ກຳລັງໃຈສາວອນ ກໍຢ່າກົດຂ້າມໂຄສະນາ. ເຈີກັນຄລິບຕໍ່ໄປທຸກຄົນ. ບາຍບາຍ.